ສະບາຍດີ ແລະ ສະຫວັດດີທຸກຄົນເດີເນາະ. ມາພົບມາພໍ້ມາເຈີທຸກຄ່ຳມື້ນີ້ ເວລາທຸ່ມ 2 ທຸ່ມເນາະ. ມີເລື່ອງລາວມາພູດມາຄຸຍກັນພີ່ນ້ອງ. ສົງໄສວ່າເລື່ອງນີ້ເນຍເປັນຄອນເທັນ ຫຼື ເປັນເລື່ອງຈິງເນາະ. ສ່ວນເລື່ອງທີ່ຕຸຄຳພິສູດເອງໄດ້ນີ້ ກໍຄືເລື່ອງທີ່ວ່າເພິ່ນເນຍໄດ້ຄືນລະແປດດອກເກົ້າດອກ ພີ່ນ້ອງເອີຍເນາະ. ໄດ້ຄືນລະດອກແປດດອກ ບໍ່ນັ້ນແຫຼະ ແປດເກົ້າດອກພຸ້ນລາວວ່າເນາະ. ອັນນີ້ຄືເລື່ອງລາວຂອງຕຸກອນ ພີ່ນ້ອງເອີຍເນາະ. ລ່າສຸດຕຸຄຳເຫັນແລ້ວ ແຕ່ບໍ່ຮູ້ວ່າເປັນຄລິບເກົ່າຫຼືຄລິບໃໝ່ກໍບໍ່ຮູ້ ຫຼືເປັນຄອນເທັນ ຫຼືວ່າຈັ່ງໃດເນາະ. ເຫັນເພິ່ນແຊມາ ກະມີຜູ້ສາວສາວນ້ອຍອີກແລ້ວພີ່ນ້ອງ ສອງຄົນ ຊຶ່ງຜູ້ສາວນັ້ນກໍຫວງລາວແຮງເນາະ ຫຶງລາວຫັ້ນນະ ພີ່ນ້ອງເອີຍເນາະ. ເອົາ ຕອບຕຸຄຳແດ່ເດີເນາະ ເປັນຄອນເທັນ ຫຼືເປັນເລື່ອງຈິງ ໄປເບິ່ງໄປຊົມນຳກັນເນາະ. ຈັ່ງໃດກໍໄດ້ ຂອງດີຄືເງິນແຫຼະຕຸຄຳ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ມາເຈີກັບພໍ່ຕຸຄຳມື້ນີ້ເນາະ ກະຢູ່ໃນຊ່ວງແລງທຸ່ມ 2 ທຸ່ມ ພີ່ນ້ອງເອີຍ ກະມີເລື່ອງລາວມາພູດມາຄຸຍກັນເນາະ. ຕຸຄຳກະກັບບ້ານນີ້ເນາະ ກັບໄປກະຊິກັບໄປດຳນາ ແຕ່ມັນກະພໍຕຸຄຳດຳແລ້ວພີ່ນ້ອງເນາະ ຕຸຄຳບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງເນາະ. ກັບໄປແບບກະທັນຫັນພີ່ນ້ອງເນາະ. ອີກຢ່າງກະຕຸຄຳກະຟ້າວລົງມາເນາະ ຟ້າວຢູ່ກັບສົມລັກພີ່ນ້ອງເນາະ ເພາະວ່າສົມລັກເຂົາຮຽນຢູ່ພີ້ ເພາະວ່າແມ່ເພິ່ນບໍ່ໄດ້ຢູ່ເນາະ. ຕຸຄຳກະເປັນພໍ່ລ້ຽງດ່ຽວແລ້ວພີ່ນ້ອງເນາະ ຢູ່ກັບສົມລັກສອງຄົນ. ແມ່ເພິ່ນກະເມືອຢູ່ບ້ານເນາະ ເບິ່ງນ້ອງຂອງສົມລັກເນາະ ນ້ອງສາວຫຼ້າ ນ້ອງວິລາ ພີ່ນ້ອງເອີຍ. ເອົາ ສຳລັບເລື່ອງຕຸຄຳກະດຽວຈັ່ງວ່າກັນໃໝ່ເນາະ. ຄືມື້ນີ້ພີ່ນ້ອງເອີຍເນາະ ກໍອອກມາຄຸຍກັນເພື່ອຄວາມບັນເທີງ ຫຼືວ່າເພື່ອຢາກຮູ້ວ່າມັນມີຈິງບໍ່ເນາະ ຄຳວ່າຂອງດີ ຫຼື ສະເໜ່ ພີ່ນ້ອງເອີຍເນາະ. ທຸກຄົນ ຫຼາຍຄົນຄືຊິຈື່ເນາະ ຄືຊິຈຳໄດ້ ຕູ້ກ້ອນ ຕູ້ພາຍ ແລ້ວກະທາງອ້າຍທີ່ວ່າມາຈາກອາເມລິການະ ພີ່ນ້ອງເນາະ. ແຕ່ວ່າຕູ້ກ້ອນນີ້ ລາວກໍບໍ່ໄດ້ມີເງິນເດ້ພີ່ນ້ອງ ລາວກໍເປັນຊາວນາແບບປະຊາຊົນສາມັນທຳມະດາປົກກະຕິເຮົານີ້ແຫຼະເນາະ. ບໍ່ໄດ້ລວຍຄືອັນອ້າຍໜຸ່ມອາເມລິກາເດ້ພີ່ນ້ອງເນາະ. ແຕ່ວ່າລວຍແບບອ້າຍໜຸ່ມອາເມລິກາຍັງວ່າພໍຊິບໍ່ງຶດນະ ພໍຊິຄິດໄດ້ ພໍຊິຄິດໄດ້. ແຕ່ວ່າລ່າສຸດນີ້ ຕຸຄຳເຫັນທາງຊ່ອງໜຶ່ງເນາະ ກະຕຸຄຳກໍຮູ້ຢູ່ເນາະວ່າມັນເປັນໃຜ ຊ່ອງນີ້ນະ ເຄີຍທັກທາຍກັນຢູ່ ຄືຊ່ອງເບົາແຫຼ້ເນາະ ພີ່ນ້ອງເນາະ. ສ່ວນລາຍລະອຽດເຕັມເລື່ອງຈັ່ງໃດ ໄປເບິ່ງໄປຊົມຊ່ອງເພິ່ນອີກເທື່ອໜຶ່ງເນາະ. ແຕ່ວ່າຊ່ອງຂອງຕຸຄຳເນີ້ຍ ຕຸຄຳຈະເອົາຂຶ້ນມາໃຫ້ເບິ່ງໜ້ອຍໜຶ່ງເນາະ ວ່າມັນເປັນເລື່ອງຈິງຫຼືວ່າຈັ່ງໃດເນາະ. ຊຶ່ງຕູ້ກ້ອນນີ້ ມີຜູ້ສາວສາວນ້ອຍມາຢູ່ນຳຫຼາຍໆ ພີ່ນ້ອງເອີຍເນາະ ກໍຖືວ່ານ້ອຍນັ້ນແຫຼະ ລຸ້ນລູກລຸ້ນຫຼານລາວເດ້. ແລະ ຄລິບນີ້ເນາະ ທີ່ຕຸຄຳໄດ້ເຫັນນີ້ກະແບບວ່າສອງຄົນເລີຍພີ່ນ້ອງ ສອງຄົນເລີຍແຫຼະ ສອງຄົນທີ່ມານັ່ງຫຼິ້ນລາວ ແລ້ວໃຫ້ລາວຖືກເນື້ອຕ້ອງຕົວໄດ້ ຫອມແກ້ມໄດ້ເນາະ. ເປັນເພາະອີ່ຫຍັງຜູ້ສາວເຖິງຍິນຍອມ? ລາວກໍບໍ່ໄດ້ວ່າຈະລວຍອີ່ຫຍັງມາກມາຍເນາະ ພີ່ນ້ອງເນາະ. ມັນເກີດອີ່ຫຍັງຂຶ້ນ ແລະ ທຸກຄົນເຊື່ອບໍ່ວ່າລາວມີຂອງດີແທ້ບໍ່ ຫຼືວ່າຈັ່ງໃດເນາະ? ຖ້າວ່າມີຂອງດີເນີ້ຍ ເວົ້າໃນຄວາມເຊື່ອສ່ວນບຸກຄົນເນາະ ແລະ ຄວາມເຊື່ອທີ່ມີຍາວນານມາເນາະ ແລະ ຕາມທີ່ເພິ່ນເລົ່າຂານກັນມາເນີ້ຍ ຄົນທີ່ມີຂອງດີ ຫຼືວ່າຖືສິ່ງເຫຼົ່ານີ້ເນີ້ຍ ຈະທຳມາຫາກິນຄ້າຂາຍບໍ່ຂຶ້ນ. ອັນນີ້ຄືເລື່ອງຈິງບໍ່ພີ່ນ້ອງ? FC ຕອບຕຸຄຳແດ່ເດີເນາະ. ແລະ ການທີ່ເຮົາໄດ້ມາໂດຍທີ່ວ່າບໍ່ໄດ້ອອກຈາກໃຈ ຢ່າງເຊັ່ນຄວາມຮັກ ທີ່ລາວມີ ກະບໍ່ມີຈິງ ແບບຊີ້ບໍ່ ຫຼືວ່າຈັ່ງໃດເນາະ? ແລະ ຄອບຄົວກໍຈະບໍ່ເປັນຄອບຄົວ ຄ້າຍໆວ່າຫຼິ້ນໄປເລື້ອຍໆເນາະ. ແຕ່ວ່າລາວມີຂອງດີແທ້ບໍ່ພີ່ນ້ອງ? ອີ່ຫຍັງຄືຂອງດີ? ບໍ່ໜຳຊ້ຳພີ່ນ້ອງເອີຍເນາະ. ຂໍອະນຸຍາດນຳເດີພີ່ນ້ອງ ຄືນໜຶ່ງເນຍ ມີເພດສຳພັນເນຍ ເຈັດແປດເທື່ອເນຍ ເຊິ່ງມັນເກີນຈິງບໍ່ພີ່ນ້ອງ? ແລະ ຕົວນີ້ນີ້ ຕູ້ຄຳຕອບໄດ້ເນາະ ແລະ ບໍ່ຂໍຄຳຕອບຈາກ FC ເນາະ. ຕູ້ຄຳໜ້າຊິຕອບໄດ້ຢູ່ ເພາະວ່າຕູ້ຄຳກໍມີຄອບຄົວເນາະ ແລ້ວກໍມີລູກມີເມຍຫັ້ນແຫຼະ. ເລື່ອງເພດສຳພັນເຮົາກໍຮູ້ກັນດີເນາະ ມັນເກີດມາຄູ່ກັນຢູ່ແລ້ວ. ແລະ ຕົວຕູ້ຄຳເອງເນຍ ເປັນໄວລຸ້ນ ຫຼືວ່າຍັງນ້ອຍຍັງໜຸ່ມແທ້ໆນະພີ່ນ້ອງ ຍັງບໍ່ໄດ້ສ່ຳລາວໃດ. ຄືນໜຶ່ງເຈັດແປດເທື່ອ ເຈັດແປດດອກ ບໍ່ໄດ້ ບໍ່ໄດ້ເນາະ. ລາວຫາໄດ້ພີ່ນ້ອງ ຫຼືລາວມີຕົວຊ່ອຍບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ? ລາວມີຢາດີບໍ່ເນາະ ຫຼືວ່າຈັ່ງໃດ? ໄວອາກ້າບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ສ່ວນເລື່ອງອັນການມີເພດສຳພັນກັນກັບຜູ້ສາວນ້ອຍເພິ່ນຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ນີ້ເຮົາບໍ່ຕ້ອງການຄຳຕອບກໍໄດ້ເນາະ ບໍ່ເຊື່ອ ຕູ້ຄຳບໍ່ເຊື່ອໂຕນີ້ເນາະ. ແຕ່ວ່າເລື່ອງຂອງດີ ຫຼືວ່າທຳໃຫ້ຜູ້ສາວຮັກ ຜູ້ສາວຫຼົງ ຫຼືມາຢູ່ກັບລາວນີ້ ອັນນີ້ກະຢາກຮູ້ວ່າມັນເປັນເພາະອີ່ຫຍັງ? ເພາະຂອງດີບໍ່ ຫຼືວ່າເພາະຄາລົມ ຄຳເວົ້າຂອງລາວເນາະ ຫຼືວ່າທາງຜູ້ສາວນະ ຢາກໃຫ້ຢູທູບມາຖ່າຍ ຫຼືວ່າຢາກເປັນຄົນດັງ ຫຼືວ່າອັນໃດກັນແນ່ເນາະພີ່ນ້ອງເນາະ. ເຖິງຍິນຍອມພີ່ນ້ອງ ມັນແບບວ່າມັນຕະຫຼອດນະພີ່ນ້ອງເນາະ ປ່ຽນຄົນນັ້ນປ່ຽນຄົນນັ້ນຄົນນີ້ເລີຍເນາະ. ນີ້ແຫຼະເນາະ ຕູ້ຄຳກະວ່າຊິໄປບອກຕູ້ສີຢູ່ພີ່ນ້ອງເນາະ ຕູ້ສີລາດ ຝາກເຖິງຕູ້ສີລາດນຳເນາະ ຜູ້ທີ່ອາພັບເລື່ອງຮັກ ເລື່ອງຄວາມຮັກເນາະພີ່ນ້ອງ. ຕູ້ສີລາດຍັງຄອງໂສດຄືເກົ່າປີນີ້ກໍໄດ້ພີ່ນ້ອງເອີຍເນາະ. ຈະແນະນຳຕູ້ສີລາດໄປຂໍຂອງດີກັບຕູ້ກ້ອນຕູ້ພາຍກ່ອນພີ່ນ້ອງເອີຍເນາະ. ແຕ່ວ່າຂອງດີແບບສ້າງຄອບຄົວເດ້ ແບບຢູ່ກັນດູແລຄອບຄົວພໍ່ແມ່ ບໍ່ແມ່ນວ່າຫຼິ້ນໄປເລື້ອຍຄືຕູ້ພາຍຕູ້ກ້ອນ ບໍ່ໂອເຄເດ້ເນາະພີ່ນ້ອງເອີຍເນາະ. ມັນກໍຊິເໝືອນວ່າບໍ່ແມ່ນຂອງດີແລ້ວແບບນັ້ນນະ ຂອງຊົ່ວແລ້ວແບບນັ້ນເນາະພີ່ນ້ອງ. ອ້າວ ໂອເຄພີ່ນ້ອງ ເຮົາເວົ້າຫຼາຍບໍ່ໃຫ້ຫ່າງ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບໜ້ອຍໜຶ່ງພີ່ນ້ອງເອີຍເນາະ ທີ່ມີເພຈໜຶ່ງເອົາລົງເນາະ ຄືເພຈບໍ່ແຫຼຫັ້ນແຫຼະພີ່ນ້ອງເອີຍ. ດຽວເຮົາຈະພາໄປເບິ່ງໄປຊົມນຳກັນ ເປັນຈັ່ງໃດກໍໄດ້ ມີແຕ່ວ່າຄອມເມັນກັນເຂົ້າມາພີ່ນ້ອງ ມັນຄືເລື່ອງຈິງຫຼືເລື່ອງຫຼອກເນາະ ມັນຄືການສ້າງຄອນເທັນ ຫຼືວ່າເກີດຈາກຊີວິດຈິງເນາະພີ່ນ້ອງເນາະ. ເຮົາກະໄປເບິ່ງໄປຊົມນຳກັນ ແລະ ພິຈາລະນາເບິ່ງພີ່ນ້ອງ ຂອງດີຊິສ່ຳໃດ ເປັນຈັ່ງໃດເນາະ ໄປເບິ່ງໄປຊົມນຳກັນ. ເອົາ ແຕ່ວ່າກ່ອນໄປນີ້ກໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ແລະ ກົດຕິດຕາມໃຫ້ເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ກະໄປເບິ່ງໄປຊົມນຳກັນ ບໍ່ໃຫ້ຫ່າງເນາະ. ເອົາ ພີ່ນ້ອງ ກ່ອນໄປກະຟ້າຝົນອາກາດເປັນຈັ່ງໃດເນາະ ຕົກກັນຢູ່ບໍ່? ທາງນີ້ກະມືດເນາະ ຄ່ອຍຕົກ ຕົກຢູ່ບ້ານນັ້ນແຫຼະພີ່ນ້ອງເອີຍເນາະ. ໄປ ລຸຍ let's go. ອ້າວ ຄຳຈັກມືຈັ່ງເອົາແລ້ວ. ອໍ ເຊັດບາດນີ້ ຈູບແລ້ວບາດນີ້. ບໍ່ ຖືກຫອມແກ້ມ ຫອມແກ້ມເພິ່ນ. ໂອ້ ຄ່ຳແລ້ວກໍເຮັດວຽກໄວ້ຄ່ຳ. 3 ໂມງຈະເມືອເນາະ. ເຈ້ດາວນີ້ກໍຂາວໄດ໋ ເບິ່ງດູ ລາວອາບນ້ຳໃຫ້ຂ້ອຍຖ່າຍເອົານີ້. ງາມຢູ່ໄດ໋ ປົກກະຕິອັນ ເຈ້ດາວຢູ່ເລີຍ ເຈ້ດາວເລີຍນີ້. ເອົາໃນຫ້ອງນ້ຳໃນເຮືອນເພິ່ນນັ້ນແຫຼະ ຂ້ອຍໄປຖ່າຍເອົາ ເພິ່ນກໍໄປເອົານ້ຳໃນຂ້ອຍໄປນຳ. ເນາະ ຜູ້ໃຫຍ່ເຂົາໄປອັນນັ້ນ. ອນລາວເອງ. ພໍ່ໃຫຍ່ເຂົາໄປຖ່າຍເອົາຜູ້ສາວ ຕັ້ງໂຫດຮ້າຍເລີຍພໍ່ໃຫຍ່ເນາະ ໂຫດ. ອາບນ້ຳ ເພິ່ນວ່າບໍ່ອາບບໍ່ ເພິ່ນວ່ານ້ຳອາບແລ້ວ ຂ້ອຍກໍແກ້ເຄື່ອງກ່ອນ. ຊວນພໍ່ໃຫຍ່ເຂົາໄປອາບນ້ຳອີກ. ເອີ. ປາດໂທ້ ຈະບໍ່ເກັ່ງເນາະ. ມັນກໍຢາກໃຫ້ຂ້າຂອງມັນນັ້ນແຫຼະ. ເອົາມີດເຂົາບໍ່ ເອົາມີດເຂົາຜ່າເຂົາເນາະ. ອັນນີ້ເມຍຂ້ອຍເຫັນແລ້ວບັດນີ້ ບ້ານກາງເມືອງຕາໂອ້ຍເດ້ ງາມໆໆ ເບິ່ງເອົານີ້ ງາມຂີ້ຮ້າຍຂີ້ ອັນນີ້ມັນອາບນ້ຳຊານເດ້ ບັດນີ້ກົກບັກຫຸ່ງນີ້ ກົກບັກນັດ ຖ່າຍຢູ່ໃນນີ້ແຫຼະ ໃນເຮືອນຂ້ອຍເອງນີ້. ເຮົາປະຕິວັດ ມັນໃຊ້ລູກ ມັນອຸ້ມ ອໍ ສາວຫຼ້ານີ້. ດຽວນີ້ບໍ່ໄດ້ເອົາຜົວນີ້ ຢາກໃຫ້ຂ້ອຍໄປ ຂ້ອຍບໍ່ໄປ ຂ້ອຍບໍ່ໄດ້ຫ່ວງນະດຽວນີ້ ຊິເອົາເມຍແລ້ວ ຂ້ອຍວ່າໃຫ້. ພໍ່ໃຫຍ່ອ້າງແຕ່ເມຍ ຜູ້ສາວແຮ່ງຫຶງພໍ່ໃຫຍ່. ໃຫ້ລູກບັດນີ້ນະ. ພໍ່ໃຫຍ່ ຜູ້ສາວຫຶງເບິດລະ ຜູ້ສາວຍັງຮ້າຍເບິດລະຮະ. ເພິ່ນຊິຮ້າຍຫຍັງ ຂ້ອຍໃຫ້ເບິ່ງເມຍເກົ່າ ບໍ່ແມ່ນຂ້ອຍເມຍ ອັນນີ້ນະເມຍໃໝ່ນີ້ ນີ້ເມຍໃໝ່ຂ້ອຍນີ້ ເປັນຢ້ານຫຍັງອີກ. ເອົາບົດສອງບົດສາມນຳເນາະ ພໍ່ໃຫຍ່ເນາະ. ບົດສອງໂລດນີ້ ນີ້. ໂອເຄ ພີ່ນ້ອງເອີຍເນາະ ຕັດພາບມາ ເປັນຈັ່ງໃດ ໄດ້ເບິ່ງໄດ້ຊົມແລ້ວ ມັນຄືຄອນເທັນ ຫຼື ເລື່ອງຈິງເນາະ ທີ່ທຸກຄົນນຳສະເໜີອອກມາ ທີ່ຕູ້ກ້ອນຕູ້ພາຍມີເມຍສາວສ່ຳນ້ອຍເນາະ ຄືນໜຶ່ງແປດເກົ້າດອກ ເຈັດດອກ ຫົກດອກເທື່ອ ການມີເພດສຳພັນກັບຜູ້ສາວນ້ອຍລາວ. ອັນນີ້ນີ້ເປັນຄອນເທັນທີ່ຢູທູບສ້າງຂຶ້ນມາ ຫຼື ເປັນເລື່ອງຈິງພີ່ນ້ອງເນາະ ແຕ່ວ່າຄົນທີ່ມາຫຼິ້ນມາສະແດງນຳນີ້ກະຄືຊິຫຼິ້ນຈິງໂພດຫັ້ນນະພີ່ນ້ອງເອີຍເນາະ. ຢ່າງຄືເຫັນເມື່ອກີ້ໄດ້ຫອມແກ້ມກັນກະເນາະ ຄືແບບຄືເລື່ອງຈິງແຮງພີ່ນ້ອງເອີຍເນາະ. ຫຼືວ່າຄອນເທັນບໍ່ຈັ່ງໃດເນາະ ຊ່ວຍຕອບຕູ້ຄຳແດ່ເດີພີ່ນ້ອງເດີ. ຄອນເທັນຫຼືເລື່ອງຈິງເນາະ. ຖ້າເລື່ອງຈິງເນີ້ຍ ທຸກຄົນຄິດວ່າລາວມີຂອງດີ ຫຼືວ່າບໍ່ມີຂອງດີ ຫຼືເປັນທີ່ເຄົາລົບວາຈາຂອງລາວເນາະພີ່ນ້ອງເນາະ. ຜູ້ເຖົ້າກັບເດັກນ້ອຍ ຖ້າວ່າຈະທຳໃຫ້ເຂົາມັກຮັກແພງເຮົານີ້ ໜຶ່ງ ຄືເປັນອາເຊຍອາເຮຍ ເປັນປາເນາະ ເປັນເຖົ້າແກ່ ທີ່ເຮົາໄດ້ສຳຜັດມາໃນສັງຄົມຫັ້ນນະເນາະ. ຖ້າວ່າເປັນຜູ້ເຖົ້າທີ່ເຮັດວຽກກະເມື່ອຍ ອອດໆແອດໆ ຫາເຊົ້າກິນຄ່ຳ ແບບປະຊາຊົນທຳມະດາເຮົານີ້ກະຍາກໆເດ້ພີ່ນ້ອງເອີຍເນາະ ຜູ້ສາວສ່ຳນ້ອຍທີ່ຈະມາຮັກຈິງໃຈ ແລະ ຢູ່ນຳກັນເນາະ. ຍົກຕົວຢ່າງຫຼາຍໆຄົນທີ່ເຫັນຜ່ານມາເນາະ ທີ່ອ້າຍອາເມລິກາເພິ່ນກະມາເຈີ ກະມັນເປັນໄປປະມານນັ້ນແຫຼະ. ມັນບໍ່ວ່າຊິເກີດຂຶ້ນແບບຄວາມຮັກທີ່ຈີບກັນເດ້ພີ່ນ້ອງເອີຍເນາະ. ສຳລັບຂອງດີຂອງຕູ້ຄຳນີ້ ໜ້າຊິເປັນເງິນເດ້ພີ່ນ້ອງເນາະ. ຕູ້ຄຳວ່າໜ້າຊິເປັນເງິນຄຳນີ້ແຫຼະ ຄືຂອງດີພີ່ນ້ອງເອີຍເນາະ. ເອົາ ກະປະມານນີ້ ຝາກໄວ້ສ່ຳນີ້ພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລ້ວກົດຕິດຕາມ ແລ້ວກົດຊັບສະໄຄຣບ໌ເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ. ສຳລັບຄລິບນີ້ກະຝາກໄວ້ສ່ຳນີ້ແຫຼະເນາະ. ຖ້າວ່າຄຳເວົ້າຄຳຈາອັນໃດທີ່ບໍ່ສຸພາບ ກະກາບຂໍໂທດຂໍອະໄພນຳຫຼາຍໆເດີເນາະພີ່ນ້ອງເນາະ. ເອົາ ກະດຽວພາເບື່ອກັນເດີພີ່ນ້ອງເດີ. ຕູ້ຄຳກະບໍ່ໄດ້ຄ່ອຍຖ່າຍຄລິບດຽວນີ້ເນາະ. ວ່າຈະຖ່າຍບັນຍາກາດຢູ່ກຸງເທບໃຫ້ເບິ່ງ ກະບໍ່ຄ່ອຍມີເວລາໄປພີ່ນ້ອງເອີຍ. ເອົາ ກະປະມານນີ້ເນາະ. ກະຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.